ໃນເຊົ້າມືດຂອງວັນທີ 28 ພຶດສະພາ ເວລາປະມານ 5 ໂມງ 45 ນາທີ ຕາມເວລາທ້ອງຖິ່ນ, ມີລາຍງານການປະທະກັນໃນບໍລິເວນພື້ນທີ່ຊາຍແດນໄທ-ກຳປູເຈຍ. ຕາມໜັງສືພິມ The Phnom Penh Post ລາຍງານ ໂດຍອີງຈາກກະຊວງປ້ອງກັນປະເທດກຳປູເຈຍລະບຸວ່າ ມີທະຫານກຳປູເຈຍເສຍຊີວິດໜຶ່ງຄົນ ຈາກເຫດການປະທະກັນລະຫວ່າງທະຫານກຳປູເຈຍ ແລະ ທະຫານໄທ ຢູ່ບໍລິເວນຊ່ອງບົກ ຈັງຫວັດອຸບົນລາຊະທານີ ປະເທດໄທ. ໂດຍກະຊວງປ້ອງກັນປະເທດກຳປູເຈຍຍັງລະບຸອີກວ່າ ການປະທະກັນເກີດຂຶ້ນຫຼັງຈາກທະຫານຊຸດລາດຕະເວນຂອງໄທ ເປີດສາກຍິງໃສ່ຖານທີ່ໝັ້ນທີ່ທະຫານກຳປູເຈຍຍຶດຄອງມາເປັນເວລາດົນນານແລ້ວ, ກ່ອນທີ່ທັງສອງຝ່າຍຈະຍິງປະທະກັນກິນເວລາປະມານ 10 ນາທີ. ໃນຂະນະທີ່ການເຄື່ອນໄຫວຈາກທາງການໄທ, ເຊົ້າວັນນີ້ ພົນຕີ ວິໄທ ສຸວາລີ ໂຄສົກກອງທັບບົກ ໄດ້ເປີດເຜີຍສະຖານະການທີ່ເກີດຂຶ້ນ, ໂດຍໄດ້ອ້າງວ່າໄດ້ຮັບລາຍງານຈາກກອງກຳລັງສຸລະນາລີ ກ່ຽວກັບເຫດການທີ່ໜ່ວຍສະເພາະກິດທີ 1 ປະທະກັບທະຫານກຳປູເຈຍທີ່ບໍລິເວນຊາຍແດນຊ່ອງບົກ. ໂດຍໂຄສົກກອງທັບບົກລະບຸວ່າ ເຫດການດັ່ງກ່າວເກີດຂຶ້ນຫຼັງຈາກທີ່ໜ່ວຍສະເພາະກິດທີ 1 ກອງກຳລັງສຸລະນາລີ ໄດ້ຮັບລາຍງານວ່າມີທະຫານກຳປູເຈຍເຂົ້າມາວາງກຳລັງໃນພື້ນທີ່ອ້າງສິດ, ເຊິ່ງບໍ່ເປັນໄປຕາມຂໍ້ຕົກລົງ. ຝ່າຍໄທຈຶ່ງຈັດຊຸດປະສານງານເຂົ້າໄປ ເພື່ອປຶກສາຫາລືຕາມແນວທາງການປະຕິບັດທີ່ເຄີຍເຮັດມາ. ທະຫານກຳປູເຈຍທີ່ປະຈຳການຢູ່ໃນບໍລິເວນນັ້ນເຂົ້າໃຈຜິດ ແລະ ເລີ່ມໃຊ້ອາວຸດຍິງຝ່າຍໄທ. ຝ່າຍໄທຈຶ່ງໃຊ້ອາວຸດຕອບໂຕ້ກັບໄປ, ໂດຍໃຊ້ເວລາປະມານ 10 ນາທີ. ຈາກນັ້ນ ພົນຕີ ທົນ ສຸວັນ ຮອງຜູ້ບັນຊາການກອງພົນສະໜັບສະໜູນທີ 3 ຝ່າຍກຳປູເຈຍ ໄດ້ໂທລະສັບປະສານງານກັບພັນເອກ ບຸນເສີມ ບຸນບຳລຸງ ຮອງຜູ້ບັນຊາການກອງກຳລັງສຸລະນາລີ ເພື່ອໃຫ້ທັງສອງຝ່າຍຢຸດຕິ, ໂດຍທັງສອງຝ່າຍໄດ້ຕົກລົງຢຸດຍິງ ແລະ ຕຶງກຳລັງບໍລິເວນຈຸດປະທະ. ທັງນີ້ກອງທັບບົກຢືນຢັນວ່າ ກຳລັງພົນຝ່າຍໄທປອດໄພ, ບໍ່ມີຜູ້ຮັບບາດເຈັບ ຫຼື ເສຍຊີວິດ. ດ້ານທ່ານ ພູມິທຳ ເວດຊະຍະໄຊ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີວ່າການກະຊວງປ້ອງກັນປະເທດ ໄດ້ໃຫ້ສຳພາດກັບຜູ້ສື່ຂ່າວວ່າ ໄດ້ຮັບລາຍງານເຫດການດັ່ງກ່າວແລ້ວ, ຊາບວ່າເປັນການປະທະກັນທີ່ເກີດຂຶ້ນ ເນື່ອງຈາກທະຫານໄທລາດຕະເວນໄປພົບວ່າ ມີທະຫານກຳປູເຈຍກຳລັງຕຶງກຳລັງຢູ່ບໍລິເວນພື້ນທີ່ທີ່ມີການອ້າງສິດລະຫວ່າງສອງປະເທດ, ໂດຍຕັ້ງໃຈຈະເຂົ້າໄປເຈລະຈາ, ແຕ່ມີການຍິງສວນກັນເກີດຂຶ້ນ, ໂດຍທາງກຳປູເຈຍເປັນຝ່າຍຍິງໃສ່ທະຫານໄທກ່ອນ. ທ່ານ ພູມິທຳ ຍັງເປີດເຜີຍອີກວ່າ ໄດ້ໂອ້ລົມກັບພົນເອກ ຕຽນ ເຊຍຮາ ລັດຖະມົນຕີວ່າການກະຊວງປ້ອງກັນປະເທດກຳປູເຈຍແລ້ວ ແລະ ທາງກຳປູເຈຍເອງກໍຢືນຢັນວ່າ ບໍ່ໄດ້ຢາກໃຫ້ເກີດເຫດຄວາມຂັດແຍ່ງທີ່ຮຸນແຮງ ຫຼື ການຕໍ່ສູ້ກັນ, ເພາະຕ່າງຝ່າຍຕ່າງເສຍຜົນປະໂຫຍດ. ຈາກເຫດການດັ່ງກ່າວຈະມີຄວາມຄືບໜ້າແນວໃດ, ກໍຕ້ອງຖ້າຕິດຕາມໃນຕອນຕໍ່ໄປ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.